ນີ້ຫວາ. ປີທີສອງ. ເອີ ທຸກຄົນ ມັນຢູ່ຈັ່ງຊີ້ເດີທຸກຄົນ ຢູ່ຈັ່ງຊີ້ແຫຼະ. ແຕ່ໂຕນີ້ນີ້ແມ່ນມັນອ່ອນ ໂຕອ່ອນມັນ ມັນເລາະຂ້າມ ເລາະຂ້າມ ເຫັນບໍ່? ສັງເນາະ ມັນຈະອອກມາແບບນີ້ ແລ້ວມັນຈະມາຈັບຢູ່ນີ້ ນີ້ເຫັນບໍ່? ອັນນີ້ໂຕມັນເລາະຂ້າມແລ້ວທຸກຄົນ ໂຕແດງໆນະ ໂຕແດງໆມັນນີ້ ໂຕນີ້ມັນ ໂອ້ ນີ້ຫວາ. ປີທີສອງ. ເອີ ທຸກຄົນ ສະບາຍດີເດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກເບົາລາວໃຕ້ເດີທຸກຄົນເດີ. ມື້ນີ້ເຮົາມາໄຕ່ຈັກຈັ່ນທຸກຄົນ ຮອດລະດູການມັນລະ ມື້ນີ້ນະ. ໃຊ່ ໝານີ້ກໍເຫົ່າ ເອີ ນີ້ຫວາ. ເອີ ໂອ້ ຫຼາຍເວີຍ ເດ້ທຸກຄົນເຫັນບໍ່? ອອດປາຕີນເຫັນລະຫວາ? ນີ້ ນີ້ ແຕ່ຍັງອ່ອນເນາະ ເດ້ ໃຊ່ ເອີ ນີ້ຫວາ. ເກັບເອົາເລີຍຕິມື້ນີ້. ໂອ້ ໂຕນີ້ແຮງງາມ. ໄດ້ຢູ່ ເອົາ ຈັບມາ ໂຕລະ ຫ້າໂຕ ສອງ ສາມ ສີ່ ຫ້າ ໄປ ຫ້າໂຕ ຖືວ່າມີຢູ່ຊັ້ນນະ. ເອີ ມັນບໍ່ມີຕົ້ນໄມ້ແລ້ວຫຍັງວ່າເດ້ ມັນຢູ່ຈັ່ງຊີ້ເດີທຸກຄົນ ຢູ່ຈັ່ງຊີ້ແຫຼະ. ມັນອາດບໍ່ໄດ້ຍິນສຽງເລີຍທຸກຄົນ ເພາະວ່າມັນຄ່ຳແລ້ວມັນບໍ່ຮ້ອງ ມີແຕ່ສຽງໝານີ້ແຫຼະຮ້ອງ. ເດ້ທຸກຄົນ. ບໍ່ເຫັນຊ້ຳ. ອ່ະ ໂອເຄ ເກັບເລີຍມື້ນີ້ນະ ເກັບໂລດ. ໃຊ່ ມັນຍັງບໍ່ທັນຫຼອກ ມັນຍັງບໍ່ທັນບິນເລີຍ. ເອີ ໂຕນີ້ແມ່ນຍັງບໍ່ຫຼອກເລີຍນີ້. ນີ້ ໂອ້ຍ ໝານີ້ ແລ້ວເບື້ອງຕົວເຮົາ ເບື້ອງນັ້ນເດ ກະວ່າຊິມີຢູ່ບໍ່? ບໍ່ ກະວ່າຊິມີຢູ່ບໍ່? ຫາຕໍ່ອີກທຸກຄົນ. ຄັນຜູ້ໃດໄດ້ເບິ່ງຄລິບເຮົາເນາະ ປີນັ້ນເຮົາມາເອົາຢູ່ນີ້ແຫຼະທຸກຄົນ ຕອນເຮົາຖ່າຍ EP ແລກໆ ທີ່ເຮົາຖ່າຍໄຕ່ໄມ້ຈັກຈັ່ນ ເຮົາມາເອົາຢູ່ນີ້ແຫຼະ ແຕ່ດຽວນີ້ມັນແປນມາແຖວນີ້ນະ ມັນບໍ່ມີຕົ້ນໄມ້. ໂອ້ ໂຕນີ້ຄືຢູ່ເທິງແທ້. ບໍ່ແມ່ນ ຫຼອກຂ້າມ. ເອີ ນີ້ຫວາ ຄືຊິສູງແທ້. ເອີ ຢູ່ນີ້ອີກ ປາດ ທຸກຄົນ. ເອີ ຮູ້ສຶກວ່າໂຕໃຫຍ່ຢູ່ເດເນາະ ມີແຕ່ໂຕບັກໃຫຍ່ເນາະ. ມີແຕ່ໂຕບັກໃຫຍ່. ໂອ້ຍ ຕົກແລ້ວ. ຈັນ ຈັນ. ອໍ ທຸກຄົນພຸ້ນນະ. ອັນນີ້ແມ່ນມັນຫຼອກຂາໝົດເດີທຸກຄົນ ນີ້ ມັນຫຼອກຂາໝົດນີ້ ນີ້ ຫຼອກຂາໝົດເລີຍ. ໄປຫາຕໍ່. ອັນນີ້ແມ່ນບໍ່ນີ້? ມັນຫຼອກຂາມລະ. ອັນນີ້ ໂອ້ ຫຼອກຂາມໝົດລະ. ປົກກະຕິເນາະ ຄັນເປັນຕອນຕົ້ນໄມ້ຍັງບໍ່ນີ້ເນາະ ຕອນນັ້ນຕົ້ນໄມ້ມັນຫຼາຍທຸກຄົນ ແລ້ວບາດນີ້ເຮົາມາເກັບແລ້ວມັນກໍຫຼາຍຫັ້ນນະ ຕົ້ນ ອັນນີ້ຕົ້ນນ້ອຍໆຫັ້ນນະ ເຂົາເອີ້ນກອງກົກໄມ້ນ້ອຍໆ ນ້ອຍໆນະ ຫຍ້ານີ້ນະ ດຽວມັນບໍ່ມີເລີຍ. ສຽງໝາກໍພໍສຽງໝາທຸກຄົນເອີຍ. ໄປ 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 ໄປ. ອູ້ ຢູ່ເສົານີ້. ໂອ້ ນອນ. ໂອ້ຍ ເຖິງເສີຍ ຄິດວ່າຊິບໍ່ເຖິງ. ໃຊ່ ຈັບມາເລີຍ. ມານີ້ມັນກໍເອົາດີຂະໜາດ ບໍ່ເມື່ອຍເລີຍ. ໄປທາງມາເລີຍ. ເອົາ ຂຶ້ນມາ ໄປ ຫາຕໍ່. ເດ້ທຸກຄົນ ໂອ້ຍ ວ້າວ. ສວຍງາມ. ເກັບໂລດ ເກັບໂລດ. ນີ້ກໍຫຼາຍແລ້ວນີ້ ມີຢູ່ ສະແດງມີໃຫ້ເຮົາເກັບຢູ່ ເກັບໂລດ. ເດ້ ແນມຫາກະຈຶ່ງເຫັນ. ເກັບໂລດ. ທຸກຄົນ ຈະຢູ່ຕ່ຳເດີທຸກຄົນເດີ ມັນຈະຢູ່ຕ່ຳໆ ມັນຂຶ້ນມາຈາກດິນຕົວະ ເດ້ ພວກນີ້ມັນຂຶ້ນມາຈາກດິນແລ້ວມັນມັກເລາະຂາທຸກຄົນ. ບາດຍາມກາງເວັນແລ້ວມັນຈະຢູ່ເທິງຕົ້ນໄມ້ ອັນວ່າສຽງມັນດັງອີດໆໆ ຫັ້ນແຫຼະ ນັ້ນແຫຼະແມ່ຈັກຈັ່ນທຸກຄົນ. ນີ້ແຫຼະຕົວເຮົາເກັບຫັ້ນນະ ແຕ່ຕົວນີ້ນີ້ແມ່ນມັນອ່ອນ ໂຕອ່ອນມັນ ມັນເລາະຂ້າມ ເລາະຂ້າມ ເຫັນບໍ່ ສັງເກດເຫັນບໍ່ ເພາະວ່າເວລາເຮົາໄດ້ແລ້ວ ມັນຈະຢູ່ກັບໂຕມັນຫຼອກຫັ້ນ ມັນຈະຕິດກັນ ມັນຍັງບໍ່ທັນໄປເທື່ອ. ເດ້ໆ ເຈີແລ້ວນີ້ ເຫັນບໍ່ທຸກຄົນ ເຮົາຊິອະທິບາຍໃຫ້ຟັງ ມັນຈະຢູ່ຈັ່ງຊີ້ນີ້ ອັນນີ້ໂຕມັນຫຼອກແລ້ວ ອັນນີ້ແມ່ນໂຕມັນ ແຕ່ວ່າອັນນັ້ນອ່ອນໆໜຶ່ງໄດ໋ທຸກຄົນ ນີ້ເຫັນບໍ່ ອ່ອນໆໜຶ່ງໄດ໋ ຄ່ອຍໆຈັບ ເດ້ ມັນຈະເກາະກັນຢູ່ຈັ່ງຊີ້ນະ ແບບນັ້ນລະທຸກຄົນ. ໂອ້ຍ ສຽງຍົນກໍພໍສຽງຍົນ. ເອົາມາເກັບປີນັ້ນຢູ່ແຖວນີ້ບໍ່ໄດ້ມີໃດ ປີກາຍຕອນເຮົາມາຫາບໍ່ມີແຖວນີ້ ບັດມາຊຸດນີ້ພັດມີ. ເປັນຫຍັງ? ໄປລອງ ບໍ່ມີແມ່ນບໍ່? ໃຊ່ ໂຕນີ້ກຳລັງ ນີ້ເດ້ ເຫັນບໍ່ທຸກຄົນ? ນີ້ ເຮົາຊິອະທິບາຍໃຫ້ເບິ່ງ ເດ້ນີ້ ກຳລັງອອກມານີ້ ກຳລັງເລາະຂ້າມນີ້ ແຕ່ມັນຍັງອອກ ຍັງບໍ່ໝົດນີ້ ມາເຈີກ່ອນນີ້ ຄັນມັນໝົດແລ້ວມັນຈະມາຈັບໂຕຂ້າມມັນຫາ ມາຈັບໄວ້. ອັນນີ້ມັນຍັງກຳລັງນີ້ ມັນຢູ່ເຄິ່ງນີ້ແຫຼະ ມັນຢູ່ເຄິ່ງນີ້ເດ້ ນີ້ ອັນນີ້ຄືຂ້າມຂອງມັນ ເຫັນບໍ່ນີ້ທຸກຄົນ? ນີ້ແຫຼະຂ້າມຂອງມັນ ໄປ. ໃສ່ໄປເດ້ ທຸກຄົນເຫັນບໍ່? ຖອຍໜ້ອຍໜຶ່ງໄດ້ຢູ່ນີ້. ໄປຫາຕໍ່ທຸກຄົນ. ມັນຈະບໍ່ໄດ້ຢູ່ສູງດອກ ຢູ່ໃກ້ໆ ຕ່ຳໆ ຈັບຢູ່ຕົ້ນຫຍ້ານ້ອຍໆ. ນີ້ມັນແກ່ມາແລ້ວເປັນຈັ່ງຊີ້. ໄດ້ຍິນບໍ່ທຸກຄົນ? ໄດ້ຍິນບໍ່ສຽງຫັ້ນນະ? ນີ້ແຫຼະຄືໂຕແກ່ຂອງມັນ. ທຸກຄົນຟັງສຽງມັນເດີ. ນີ້ບໍ່? ນີ້ແຫຼະຄືໂຕແກ່ຂອງມັນ ທີ່ມັນຮ້ອງອັນຍາມແລງຫັ້ນນະ ຍາມແລງ ຫຼືວ່າຍາມເຊົ້າຫັ້ນນະ. ນີ້ແຫຼະໂຕມັນນີ້ແຫຼະ. ໄປເກັບ. ຢູ່ເທິງພຸ້ນລຽນຢູ່ ແຕ່ວ່າມີແຕ່ຂາມັນຢູ່ເທິງຫັ້ນ. ນີ້ ອັນນີ້ກໍຂາມຂອງມັນ. ບໍ່ມີແມ່ນບໍ່? ບໍ່ມີ. ເບິດແລ້ວແຫຼະ. ໄປ ໄປ ພໍແລ້ວ. ຄັນດູມາກະ ມັນຈະທ່ຽວອອກຢູ່. ໄປຍ່າງ. ນີ້ທຸກຄົນ ໄດ້ປະມານສ່ຳນີ້. ຟັງສຽງ ຟັງສຽງ. ໄປ. ຄືບໍ່ຮ້ອງ? ບໍ່ຮ້ອງຊ້ຳ. ກັບມາໝ່ອງນີ້ທຸກຄົນ ໄດ້ໂຕໜຶ່ງ. ອັນນີ້ໂຕແກ່ມັນ. ດຽວມາສ່ອງໝ່ອງນີ້ ແຖວນີ້ກ່ອນທຸກຄົນ ໃກ້ໆກ່ອນ. ມີບໍ່ນີ້? ເດ້ ມີຢູ່. ເດ້ທຸກຄົນ ນີ້ເຫັນບໍ່? ນີ້ແຫຼະ ນີ້ແຫຼະທຸກຄົນ ທຸກຄົນ. ເຮົາຊິອະທິບາຍອີກເທື່ອໜຶ່ງທຸກຄົນ. ມັນຈະນີ້ນະ ຄືວ່າມັນອອກມາເນາະ ມັນຈະອອກມາແບບນີ້ ແລ້ວມັນຈະມາຈັບຢູ່ນີ້ ນີ້ເຫັນບໍ່? ອັນນີ້ໂຕມັນເລາະຂ້າມແລ້ວທຸກຄົນ. ນີ້ໂຕແດງໆ ໂຕແດງໆມັນນີ້ ນີ້ ໂຕນີ້ມັນເລາະຂ້າມແລ້ວ. ຫຼັງຈາກມັນເລາະຂ້າມແລ້ວ ມັນມາຈັບ ມັນມາຈັບຂ້າມມັນ ມັນມາຈັບຂ້າມມັນທຸກຄົນ. ນີ້ເຫັນບໍ່? ມັນຈະຈັບຢູ່ຈັ່ງຊີ້ນີ້ແຫຼະ ນີ້ ແລ້ວຂ້ອຍກະຈັບເອົາຕໍ່ ນັ້ນລະທຸກຄົນ. ໃຊ່ ມີຊັອດເດັດໃຫ້ເບິ່ງ. ມີຫຍັງ? ໂຕອັນນີ້ເລີຍ ວ່ານອນຢູ່ເລີຍ ວ່າຊິປິດຄລິບ ບໍ່ໄດ້ປິດຊ້ຳ. ໃຊ່ ໂຕນີ້ນະ. ກະປ້ອມ ຊັອດເດັດ. ໃຜເຄີຍເຫັນກະປ້ອມນອນບໍ່ທຸກຄົນ? ນີ້ແຫຼະກະປ້ອມນອນຫັ້ນນະ. ຂ້ອຍກະຫາກໍເຄີຍເຫັນແຕ່ນີ້ນະ. ເອີຍ ມັນມືນຕາ ມັນມືນຕາ. ເອີຍ ມັນຫຼັບແລ້ວ. ດຽວໆ ເມື່ອກີ້ມັນມືນຕາທຸກຄົນ ມັນຫຼັບແລ້ວ. ໄປ ພໍແລ້ວ ຢ່າປ່ອຍ ຢ່າໄປວຸ່ນວາຍມັນ ຢ່າໄປວຸ່ນວາຍມັນ. ໄປ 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 ໄປ. ມາທຸກຄົນ ຫຼັງຈາກທີ່ເຮົາໄປໄຕ່ເນາະ ສາມຄົນໄດ້ໜ້ອຍດຽວ ບໍ່ຮອດຕຸກໜຶ່ງຊ້ຳ. ເນີ້ຍ ມາເບິ່ງນີ້ເດີ ເບິ່ງນີ້ ເບິ່ງກ້ອງ ກິນບໍ່ນີ້? ກິນ. ບໍ່ຢ້ານຕິ? ເຄີຍກິນບໍ່? ເຄີຍກິນ. ມາທຸກຄົນ ດຽວມາ ບໍ່ໄດ້ໃສ່ນ້ຳມັນຫວາ? ໃສ່ ໃສ່ນ້ຳມັນ ໃຫ້ເບິ່ງນີ້ທຸກຄົນ. ໃສ່ປາເດ້. ໄດ້ແລ້ວເນາະ. ພໍບໍ່? ພໍແລ້ວ ພໍແລ້ວ ພໍແລ້ວ. ເນາະ ມານັ່ງນີ້ ມານັ່ງນີ້ ນັ່ງນີ້. ເດ້ທຸກຄົນ ໜ້ອຍດຽວ ເທໃສ່ເລີຍ. ໂອ້ ວ້າວ. ຍ້ອນຖ້າເບິ່ງ ກິນແຕ່ຫົວປີ. ປີນີ້ໄດ້ຫາກໍກິນເດີທຸກຄົນ ປີນີ້ຫາກໍໄດ້ກິນ ເພາະວ່າເຮົາຫາກໍມາໄຕ່. ໂອ້ ສຽງຍົນ ໂອ້ ສຽງຍົນ ໃກ້ສະໜາມບິນ ກໍບໍ່ໄກດອກ ເປັນທາງຂຶ້ນທາງລົງຂອງຍົນ. ຄົນຫຼາຍກວ່າຄົນເດ້. ຈັກໜ້ອຍຫວາ ຫຼືວ່າ ຫຼືບໍ່? ປະມານໃດຕິນີ້? ໂອເຄ. ຕອນນັ້ນໃຊ້ ມີຜູ້ຊົມເນາະ ມີຜູ້ຊົມຄົນໜຶ່ງ. ໂອ້ ໄຟມັນແຮງເກີນໄປທຸກຄົນ. ໂອ້ຍ ສຸກເລີຍນະ. ໄຟແຮງມາກເລີຍ. ເຊຟກະທະຍ່າງ ເຊຟກະທະຍ່າງ. ເຊຟກະທະຍ່າງ ມັນເປັນເຊຟກະທະເລີຍ. ເອົາຈົນມັນກອບພຸ້ນແມ່ນບໍ່? ມາເບິ່ງທຸກຄົນ ມາເບິ່ງໜ້ອຍເນາະ. ບໍ່ທັນກອບເທື່ອ. ອ່ະ ທຸກຄົນປິດກ່ອນ ຖ້າມັນມາແລ້ວ ເຈີກັນມາຕອນກິນທຸກຄົນ. ມາເດີທຸກຄົນ ຕອນນີ້ກໍແລ້ວແລ້ວເນາະ. ເອົາ ຊູມໃຫ້ເບິ່ງ ນີ້ແຫຼະ. ອຸ້ຍ ງາມ. ດຽວເຮົາຊິມາຊິມໃຫ້ເບິ່ງ. ຊິມເບິ່ງ ແຊບແລ້ວກັນນະທຸກຄົນ. ຮ້ອນໆ. ນີ້ໆໆໆ ເອົາ ລະວັງຮ້ອນ. ຊິມເບິ່ງ ກິນ ບໍ່ມີເປືອກແລ້ວ ບໍ່ມີປີກແລ້ວຫັ້ນ ກິນໂລດ. ກອບເວີຍ ແຊບບໍ່? ເອົາ ກິນຕໍ່. ແມວ. ແຊບໆ ທຸກຄົນ ຖືວ່າປີນີ້ເຮົາໄດ້ກິນຫົວປີເນາະ ກະຫາກໍກິນໄດ້ມື້ນີ້ ຫາກໍໄດ້ມາໄຕ່ທຸກຄົນ ຖືວ່າແຊບໆ. ເສຍດາຍເຮົາໄດ້ບໍ່ຫຼາຍ ບໍ່ຄືປີນັ້ນ ປີນັ້ນພວກເຮົາມາຍ່ຽງຫັ້ນແມ່ນ ມາໄຕ່ຫັ້ນແມ່ນ ອັນນັ້ນ ກໍຫຍ້າມັນຫຼາຍແລ້ວມັນຈັບ ມັນສາມາດຈັບໝ່ອງນັ້ນໝ່ອງນີ້ ມັນມາປີນີ້ບໍ່ມີເລີຍ ແບບເຂົາ ຄ້າຍໆ ແບບເຂົາຖາງອອກຫັ້ນນະ ຫຍ້ານະ ມັນກໍເລີຍບໍ່ມີ. ກໍຄືຕາມທີ່ທຸກຄົນເຫັນຫັ້ນແຫຼະທຸກຄົນ. ເອົາລະທຸກຄົນ ສຳລັບຄລິບນີ້ເນາະ ເຮົາກໍຊິໄດ້ຈົບພຽງສ່ຳນີ້ແຫຼະທຸກຄົນ. ວ່າຫຍັງ? ສຳລັບຄລິບນີ້ເຮົາກໍຊິໄດ້ຈົບພຽງສ່ຳນີ້ແຫຼະທຸກຄົນ. ເຈີກັນໃໝ່. ສຳລັບຄລິບນີ້ກໍສະບາຍດີ ສະບາຍດີແດ່. ສະບາຍດີ ບາຍບາຍ. ແຊບຫຼາຍ ແຊບເນາະ. ໂອເຄ ເຈີກັນທຸກຄົນ.